ອັນນີ້ຢູ່ແຄມເຊ ຢູ່ແຄມເຊ ຢູ່ວັດຫຼວງເນາະ ວັດຫຼວງນະຄອນປາກເຊ ແຂວງຈຳປາສັກ. ອັນນີ້ເຮົາມາຖ້າລົດ ມາຖ້າຂຶ້ນລົດຊິເມືອນະຄອນຫຼວງວຽງຈັນ. ຢູ່ວັດຫຼວງມີຄວາມສຳຄັນກໍຄືມີວິທະຍາໄລ ວິທະຍາໄລສົ່ງຄູຢູ່ນີ້ ເປັນພຽງເປັນອະນຸປະລິນຍາ ແຕ່ວ່າບາງສາຂາຮອດປະລິນຍາຕີ ຢ່າງເຊັ່ນ ໜ້າຈະມີສາຂາພຸດທະສາດ ແລະ ສາຂາພາສາອັງກິດ ເປັນລະບົບວິທະຍາໄລມະຫາໄລ. ນອກນັ້ນກະຄູກໍຈະເປັນອະນຸປະລິນຍາ ກໍຈະເປັນຊັ້ນສູງ. ຕັດມານີ້ມາເຫັນຂົວຂ້າມ ຂົວຂ້າມນ້ຳເຊ. ຂົວຂ້າມນ້ຳເຊໂດນ ຂົວເກົ່າ ແຕ່ວ່າຂົວເກົ່າແຕ່ຈິງກໍຄືເຂົາເອົາອອກແລ້ວເນາະ ສະໄໝຝຣັ່ງ. ອັນນີ້ກໍສ້າງໃໝ່ ມັນເປັນສີ່ເລນ ແຕ່ກ່ອນມັນເປັນວັນເວ ຄືໄປກັບບໍ່ໄດ້. ຄັນມາທາງພີ້ໄປພຸ້ນ ທາງນັ້ນຢຸດ ທາງນັ້ນມາທາງນີ້ຢຸດເນາະ. ລັດຖະບານເພິ່ນກໍເລີຍສ້າງໃໝ່ ມາເປັນຂົວໃໝ່ເລີຍ ເປັນສີ່ເລນ. ບັດນີ້ສະບາຍ ຊາວນະຄອນປາກເຊກໍທ່ຽວໄປທ່ຽວມາກໍສະດວກສະບາຍຂຶ້ນ ບໍ່ໄດ້ຍາກຄືແຕ່ກ່ອນ. ແຕ່ກ່ອນກໍພຸ້ນໄປໂຄ້ງຢູ່ທາງຈຳປາສັກພາເລດພຸ້ນເນາະ. ນີ້ກໍບໍ່ຕ້ອງແລ້ວ ສະດວກສະບາຍພຸ້ນ. ນີ້ຄືນ້ຳເຊ ເຊໂດນ. ຕົວນີ້ກໍວັດ ເຫັນບໍ່? ຕົວນີ້ສາລາການປະຮຽນ ຕົວຫຼັງສີຂາວ ແລ້ວກະທາງບ້ານເຮົາສາລາໂຮງທຳ. ອັນນີ້ພັດທະສີມາ ຄືສິມນັ້ນເອງ. ຕົວນັ້ນກະເປັນອາຄານເກົ່າ ອາຄານຮຽນຫຼັງເກົ່າ ແຕ່ສະໄໝ ໜ້າຈະເກືອບເຂົ້າ 100 ປີແລ້ວລະ. ຕົວນີ້ອາຄານໃໝ່ ອາຄານຮ່ວມສະໄໝເນາະ. ກະວັດຫຼວງກະມີ ເປັນວັດທີ່ເກົ່າແກ່ຂອງຊາວນະຄອນປາກເຊນີ້.